ສະບາຍດີ, ຍິນດີຕ້ອນຮັບທຸກໆທ່ານເຂົ້າສູ່ງານ Microsoft Build 2017. ຂ້າພະເຈົ້າມີຊື່ວ່າ ນາງ ອິນທະປະພອນ ກິດຕິຍະວົງ, ຮັບໜ້າທີ່ເປັນຜູ້ບັນລະຍາຍງານໃນຄັ້ງນີ້. ແລະ ບຸກຄົນທີ່ທ່ານເຫັນຢູ່ນີ້ ລາວມີຊື່ວ່າ ສັດຢາ ນາເດລລາ, ເປັນ CEO ຄົນປັດຈຸບັນຂອງ Microsoft ນັ້ນເອງ. ເຊິ່ງລາວກໍເປັນຄົນຂຶ້ນມາເປີດງານ, ໂດຍລາວໄດ້ເວົ້າເຖິງເຫດການທີ່ຜ່ານມາ ແລະ ໄດ້ສະແດງໃຫ້ເຫັນເຖິງຈຳນວນຜູ້ໃຊ້ຜະລິດຕະພັນຕ່າງໆຂອງ Microsoft, ເຊິ່ງມີຜູ້ໃຊ້ Windows 10 ເຖິງ 500 ລ້ານຄົນກັນເລີຍ. ແລະ ຕໍ່ມາລາວກໍໄດ້ເວົ້າກ່ຽວກັບວິໄສທັດໃໝ່ຂອງ Microsoft ທີ່ກຳລັງຈະເຂົ້າສູ່ຊ່ວງປ່ຽນຈາກ Mobile First Cloud First ມາເປັນ Intelligent Cloud Intelligent Edge ທີ່ຈະເນັ້ນໃສ່ Cloud, AI ແລະ IoT ຫຼື Internet of Things ຫຼາຍຂຶ້ນ. ເຊິ່ງລາວໄດ້ໃຫ້ຄຳເຫັນວ່າ ປັດຈຸບັນຜູ້ໃຊ້ ຫຼື ນັກພັດທະນາຜູ້ໜຶ່ງຈະມີອຸປະກອນທີ່ເອົາໄວ້ໃຊ້ວຽກຫຼາຍກວ່າໜຶ່ງອັນຂຶ້ນໄປ, ເຊິ່ງມັນເປັນຄວາມຈິງຢ່າງໜຶ່ງທີ່ເຮົາສາມາດເຫັນໄດ້ທົ່ວໄປ. ເພາະນອກຈາກຈະມີໂນ້ດບຸກແລ້ວ, ເຮົາຍັງມີສະມາດໂຟນຕື່ມອີກ ແລະ ບາງຄົນກໍຍັງໃຊ້ແທັບເລັດເສີມ. ດ້ວຍເຫດນີ້ຈຶ່ງເກີດມີຂໍ້ມູນເປັນຈຳນວນຫຼວງຫຼາຍ, ເຊິ່ງຂໍ້ມູນເຫຼົ່ານີ້ໄດ້ກາຍມາເປັນປັດໄຈສຳຄັນທີ່ເຮັດໃຫ້ເກີດການປ່ຽນແປງ. ເນື່ອງຈາກຂໍ້ມູນມີແຮງດຶງດູດ ເຮັດໃຫ້ການຄອມພິວຕິງໄດ້ເຄື່ອນຍ້າຍຈາກສູນກາງ Data Center ອອກມາຫາ Edge ຫຼື ເຂົ້າໃກ້ຜູ້ໃຊ້ຫຼາຍຂຶ້ນນັ້ນເອງ. ການພັດທະນາແອັບເອງກໍຕ້ອງຍ້າຍນຳ. ດັ່ງນັ້ນ AI ແລະ Serverless Computing ຈຶ່ງຈະເຂົ້າມາມີບົດບາດໃນສ່ວນນີ້ຫຼາຍຂຶ້ນ. ສັດຢາໄດ້ຍົກຕົວຢ່າງຂອງ Intelligent Edge ຈາກບໍລິສັດ Sandvik, ບໍລິສັດທີ່ໃຫ້ບໍລິການໂຊລູຊັນສຳລັບເຄື່ອງຈັກ ແລະ ເຄື່ອງມືສຳລັບການຜະລິດຂະໜາດໃຫຍ່, ເຊິ່ງພວກເຂົາໄດ້ສ້າງ Cloud Application ທີ່ສາມາດນຳເອົາຂໍ້ມູນຈາກເຄື່ອງຈັກຂອງພວກເຂົາມາຄາດການລ່ວງໜ້າ ເພື່ອປັບປຸງລະບົບຄວາມປ້ອງກັນ. ໝາຍຄວາມວ່າພວກເຂົາສາມາດຮັບຮູ້ເຖິງຄວາມຜິດປົກກະຕິຂອງເຄື່ອງຈັກໄດ້ ແລະ ສາມາດຮູ້ເຖິງສາເຫດທີ່ເຮັດໃຫ້ເກີດມີຄວາມຜິດປົກກະຕິ ແລະ ອຸປະກອນ ຫຼື ເຄື່ອງຈັກຈະສາມາດຕັດສິນໃຈໄດ້ວ່າຄວນຈະປິດ ກໍລະນີທີ່ເກີດຂໍ້ຜິດພາດໄດ້ ໂດຍການນຳເອົາຄຳສັ່ງທີ່ຄວນທີ່ຈະ execute ເທິງ Cloud ໄປ execute ທີ່ອຸປະກອນ ຫຼື ເຄື່ອງມືປາຍທາງແທນ ເພື່ອຊ່ວຍລົດຄວາມລ່າຊ້າໃນການເຮັດວຽກ ຫຼື ການສັ່ງການຕ່າງໆ. ເຊິ່ງສັດຢາໄດ້ເຊີນ ແຊມ ຈອດ ໜຶ່ງໃນທີມງານ IoT ຂຶ້ນມານຳສະເໜີການນຳໃຊ້ງານຂອງ Intelligent Edge ໃນບໍລິສັດ Sandvik. ແຊມໄດ້ເປີດຕົວ Azure IoT Edge ທີ່ເປັນ Cross Platform Runtime ທີ່ສາມາດເຮັດວຽກໄດ້ເທິງ Windows ແລະ Linux, ເຊິ່ງຈະຕິດຕັ້ງ IoT Edge ໄວ້ເທິງອຸປະກອນຕ່າງໆ ເພື່ອໃຊ້ຮວບຮວມ ແລະ ວິເຄາະຂໍ້ມູນທີ່ສາມາດສະແດງຜົນເບື້ອງຕົ້ນໄດ້ທັນທີ ກ່ອນຈະສົ່ງຂໍ້ມູນຕ່າງໆທີ່ຈຳເປັນໄປວິເຄາະທີ່ Azure ເພີ່ມ ເພື່ອວິເຄາະຂໍ້ມູນແບບພາບລວມໃຫຍ່ສຳລັບ IoT ດ້ວຍໂຊລູຊັນອື່ນໆທີ່ມີຢູ່ໃນ Azure. ຈາກນັ້ນລາວກໍໄດ້ສະແດງໃຫ້ເຫັນເຖິງແຜງຄວບຄຸມເຄື່ອງຈັກຂອງບໍລິສັດ Sandvik ທີ່ສະແດງໃຫ້ເຫັນເຖິງຂໍ້ມູນຕ່າງໆຂອງອຸປະກອນ. ໃຫ້ສັງເກດເບິ່ງທາງຂວາເທິງ ຈະເຫັນ Emergency Response Time ຫຼື ເວລາການຕອບສະໜອງສຸກເສີນທີ່ໃຊ້ເວລາປະມານ 2000 millisecond ຊຶ່ງໝາຍເຖິງເວລາໃນການສົ່ງຂໍ້ມູນຈາກອຸປະກອນໄປຫາ Cloud ແລະ ການສົ່ງຄຳສັ່ງຕ່າງໆໄປຫາອຸປະກອນດັ່ງກ່າວ ເວລາທີ່ເກີດມີເຫດສຸກເສີນ. ແຕ່ດ້ວຍ Azure IoT Edge ຈະເຮັດໃຫ້ການຮັບສົ່ງໄວຂຶ້ນ ໂດຍການລົດຄຳສັ່ງໄປໄວ້ໃນອຸປະກອນ. ຈະສັງເກດໄດ້ເລີຍວ່າ Emergency Response Time ຈະຫຼຸດລົງໄປເຫຼືອພຽງແຕ່ 103 millisecond ເທົ່ານັ້ນ. ສະແດງໃຫ້ເຫັນວ່າການໃຊ້ IoT Edge ເປັນການຊ່ວຍຫຼຸດຄວາມລ່າຊ້າ ແລະ ເພີ່ມປະສິດທິພາບໃຫ້ກັບການເຮັດວຽກໄດ້ດີ. ຕໍ່ມາກໍແມ່ນສ່ວນຂອງ Intelligent Cloud ທີ່ຂັບເຄື່ອນດ້ວຍ AI ທີ່ມີການສະແດງຕົວຢ່າງເລື່ອງຄວາມປອດໄພໃນບ່ອນເຮັດວຽກ ໂດຍໃຊ້ກ້ອງ ແລະ AI ໃນການກວດຈັບ ແລະ ລະບຸສິ່ງຂອງຕ່າງໆ ລວມເຖິງຄົນ ເພື່ອເພີ່ມຄວາມປອດໄພ ແລະ ການເປັນຢູ່ໃຫ້ດີຂຶ້ນ. ສັດຢາໄດ້ເປີດວິດີໂອຕົວຢ່າງທີ່ສະແດງໃຫ້ເຫັນເຖິງການເຮັດວຽກຂອງມັນ, ບໍ່ວ່າຈະເປັນການຖ່າຍພາບເຫດການທີ່ມີສານເຄມີຮົ່ວອອກມາໂດຍກ້ອງວົງຈອນປິດ, ແລ້ວສົ່ງຮູບພາບດັ່ງກ່າວໄປຫາຄົນທີ່ມີໜ້າທີ່ຮັບຜິດຊອບ ແລະ ກໍແຈ້ງເຕືອນພະນັກງານຄົນອື່ນເຖິງອັນຕະລາຍໃນເຂດດັ່ງກ່າວ ແລະ ສຸດທ້າຍກໍແຈ້ງໃຫ້ຮູ້ເມື່ອມີການເກັບກວດແລ້ວ. ນອກນັ້ນ, ເຕັກໂນໂລຊີນີ້ຍັງຊ່ວຍຊີວິດຄົນໃນໂຮງໝໍໄດ້ອີກດ້ວຍ. ເມື່ອຜູ້ປ່ວຍມີອາການຜິດປົກກະຕິ, ມັນຈະສົ່ງຂໍ້ຄວາມໄປຫາພະຍາບານ ເພື່ອເຕືອນວ່າມີຜູ້ປ່ວຍມີອາການຜິດປົກກະຕິ ແລະ ຍັງສາມາດບອກພິກັດຂອງລົດເຂັນທີ່ຢູ່ໃກ້ທີ່ສຸດ ເພື່ອໃຫ້ສາມາດໄປຮັບເອົາຜູ້ປ່ວຍໄດ້ໄວທີ່ສຸດ. ໃນສະຖານທີ່ກໍ່ສ້າງເອງກໍເຊັ່ນກັນ, ສາມາດນຳໃຊ້ເຕັກໂນໂລຊີນີ້ໃນການຊອກຫາເຄື່ອງມືທີ່ຢູ່ໃກ້ທີ່ສຸດ ພ້ອມກັບຄົນທີ່ຢູ່ໃກ້ເຄື່ອງມືນັ້ນ ໃຫ້ສາມາດນຳເອົາມາໃຫ້ໄດ້ ເພື່ອປະຢັດເວລາ. ຫົວຂໍ້ຕໍ່ມາທີ່ຖືກນຳມາສະເໜີນັ້ນກໍຄື Cortana Personal Assistant ຫຼື ຜູ້ຊ່ວຍສ່ວນໂຕທີ່ທາງ Microsoft ໄດ້ພັດທະນາຂຶ້ນມານັ້ນເອງ. ເຊິ່ງຈາກຈຳນວນຜູ້ໃຊ້ທີ່ມີຮອດ 140 ລ້ານຄົນນັ້ນ, Microsoft ເລີຍຕັ້ງໃຈພັດທະນາຄວາມສາມາດຂອງ Cortana ໃຫ້ຫຼາຍຂຶ້ນ ແລະ ສະຫຼາດຂຶ້ນ, ເຊິ່ງໄດ້ມີການສາທິດການນຳໃຊ້ Cortana ດ້ວຍຄຳສັ່ງສຽງ. ນອກຈາກນັ້ນ, ທາງ Microsoft ຍັງເປີດໂອກາດໃຫ້ນັກພັດທະນາພາຍນອກສາມາດເຂົ້າມາເຊື່ອມຕໍ່ໄດ້, ເຊິ່ງຟີເຈີນີ້ມີຊື່ວ່າ Cortana Skill ທີ່ສາມາດໃຊ້ Cortana ຂ້າມແພລດຟອມໄດ້, ບໍ່ວ່າຈະເປັນ Windows 10, Android ຫຼື iOS. ແລະ ຫົວຂໍ້ຕໍ່ມາແມ່ນຫົວຂໍ້ທີ່ທຸກຄົນໃນງານຕ່າງໃຫ້ຄວາມສົນໃຈຢ່າງຫຼວງຫຼາຍ, ເຊິ່ງຫົວຂໍ້ນີ້ແມ່ນຈະກ່ຽວກັບ Project Emma ເຊິ່ງ Emma ແມ່ນມາຈາກຊື່ຂອງຜູ້ຍິງຄົນໜຶ່ງທີ່ເປັນພະຍາດພາກິນສັນ ແລະ ຍັງເປັນໝູ່ກັບ Ryan Chen ຜູ້ອຳນວຍການດ້ານນະວັດຕະກຳທີ່ຢູ່ Microsoft Research ທີ່ Cambridge ແລະ ເປັນຫົວໜ້າໂປຣເຈັກນີ້ອີກດ້ວຍ. ເຊິ່ງ Ryan ຢາກຊ່ວຍໃຫ້ Emma ກັບມາຂຽນໜັງສືໄດ້ຄືເກົ່າ. ດັ່ງນັ້ນ, ໂປຣເຈັກນີ້ຈຶ່ງມີຈຸດປະສົງເພື່ອສ້າງອຸປະກອນທີ່ຈະຊ່ວຍຫຼຸດອາການສັ່ນຂອງມືຂອງຄົນທີ່ເປັນພະຍາດນີ້ໄດ້. ເຊິ່ງໃນອຸປະກອນຈະມີມໍເຕີທີ່ເຮັດວຽກປະສານກັບ AI ທີ່ຊ່ວຍໃນການຄວບຄຸມການສັ່ນນັ້ນເອງ. ແລະ Ryan ໄດ້ເຮັດໄດ້ສຳເລັດ. ລາວສາມາດບັນລຸເປົ້າໝາຍຂອງລາວໄດ້ ໂດຍການສ້າງອຸປະກອນທີ່ຊ່ວຍຫຼຸດການສັ່ນຂອງມື, ເຮັດໃຫ້ Emma ສາມາດກັບມາຂຽນໜັງສືໄດ້ອີກຄັ້ງ. ເຊິ່ງໂປຣເຈັກນີ້ໄດ້ສະແດງໃຫ້ເຫັນແລ້ວວ່າ ເຕັກໂນໂລຊີທີ່ເຮົາສ້າງສາມາດຊ່ວຍຄົນໄດ້ຈິງ. ຕໍ່ມາກໍແມ່ນການເປີດໂຕ Mobile Application ສຳລັບຄົນທີ່ໃຊ້ Azure ທີ່ສາມາດໃຊ້ໄດ້ທັງໃນ iOS ແລະ Android, ເຊິ່ງມັນສາມາດລາຍງານການວິເຄາະແບບ Real Time ໄດ້, ສາມາດແຈ້ງເຕືອນຂໍ້ຜິດພາດທີ່ອາດເກີດຂຶ້ນ, ລວມໄປເຖິງການ Restart Virtual Machine ໄດ້ອີກດ້ວຍ. ບໍ່ພຽງແຕ່ເທົ່ານັ້ນ, Microsoft ຍັງໄດ້ເປີດໂຕ Visual Studio for macOS ທີ່ສາມາດພັດທະນາແອັບພລິເຄຊັນດ້ວຍພາສາ C#, .NET ແລະ F#. ຖືວ່າເປັນຂ່າວດີສຳລັບນັກພັດທະນາທີ່ໃຊ້ macOS. ເພື່ອຮອງຮັບແອັບພລິເຄຊັນຂະໜາດໃຫຍ່ສຳລັບອົງກອນທີ່ມີຫຼາຍສາຂາກະຈາຍກັນຢູ່ທົ່ວໂລກ, ທາງ Microsoft ເອງກໍໄດ້ມີການເປີດໂຕບໍລິການຖານຂໍ້ມູນໃໝ່, ນັ້ນກໍຄື Microsoft Cosmos DB ທີ່ຕໍ່ຍອດມາຈາກ Document DB ໂດຍເພີ່ມຄວາມສາມາດໃນການເປີດໃຫ້ຜູ້ໃຊ້ງານເລືອກລະດັບຂອງ Consistency Model ສຳລັບຂໍ້ມູນພາຍໃນ Cosmos DB ທີ່ຈະສາມາດຊິງກັນເທິງ Microsoft Azure ໄດ້ດີ ແລະ ມີ Service Level Agreement ທີ່ຕອບໂຈດການໃຊ້ງານ ໃນຂະນະທີ່ສາມາດໃຫ້ບໍລິການລູກຄ້າທົ່ວໂລກໄດ້ໃນລະດັບສູງສຸດ. ເຊິ່ງ Microsoft Cosmos DB ສາມາດເຂົ້າເຖິງຂໍ້ມູນໄດ້ຫຼາກຫຼາຍ, ບໍ່ວ່າຈະເປັນ Key Value, Document, Graph ແລະ ອື່ນໆ. ທັງຍັງຮອງຮັບ API ຈາກ Document DB, MongoDB, Azure Table Storage ໄດ້ອີກດ້ວຍ. ເຊິ່ງ Cosmos DB ໄດ້ອະນຸຍາດໃຫ້ຜູ້ໃຊ້ສາມາດຂະຫຍາຍຄວາມຈຸຈາກກິກະໄບເປັນເພຕາໄບ, ຈາກ 100 ທຸລະກຳຕໍ່ວິນາທີ ເປັນລ້ານທຸລະກຳຕໍ່ວິນາທີ. ແລະ ທີ່ສຳຄັນຄືຄ່າໃຊ້ຈ່າຍຂອງບໍລິການນີ້ແມ່ນຂຶ້ນກັບພື້ນທີ່ຂອງ Storage ແລະ Throughput ເປັນຫຼັກ ເພື່ອໃຫ້ສາມາດຂະຫຍາຍການໃຊ້ວຽກໄດ້ຢ່າງອິດສະຫຼະ. ແລະ ຫົວຂໍ້ສຸດທ້າຍທີ່ເຮົາຈະເວົ້າເຖິງນັ້ນກໍຄື Plugin ແປພາສາໃນ PowerPoint ນັ້ນເອງ, ທີ່ມີ Translation API ຂອງ Microsoft ທີ່ສາມາດອ່ານເນື້ອຫາໃນສະໄລ ແລະ ຟັງການນຳສະເໜີຂອງເຮົາ ແລ້ວແປເປັນພາສາຕ່າງໆໄດ້ເຖິງ 60 ພາສາ. ພ້ອມກັນນັ້ນຍັງມີຄຳບັນຍາຍໃຫ້ກັບຄົນທີ່ມີບັນຫາໃນການໄດ້ຍິນສຽງອີກດ້ວຍ. ມາຮອດເວລານີ້, ການນຳສະເໜີງານ Microsoft Build ມື້ທຳອິດກໍໄດ້ຈົບລົງພຽງເທົ່ານີ້. ສຳລັບໃຜທີ່ຢາກຈະເບິ່ງວິດີໂອເຕັມຂອງງານ, ສາມາດເຂົ້າໄປເບິ່ງໄດ້ທີ່ເວັບໄຊ build.microsoft.com ເຊິ່ງໃນນັ້ນຈະມີວິດີໂອຫຼາຍຢ່າງທີ່ກ່ຽວກັບງານນີ້. ທ່ານເອງສາມາດໂຫຼດເກັບໄວ້ເບິ່ງພາຍຫຼັງໄດ້. ສຸດທ້າຍນີ້, ຂ້າພະເຈົ້າກໍຕ້ອງຂໍລາທຸກທ່ານໄປກ່ອນ. ສະບາຍດີ.